ສະມາຊິກກຳມະບານທົ່ວເມືອງເຊໂປນ ເຊື່ອມຊຶມມະຕິກອງປະຊຸມຂອງຄະນະບໍລິຫານງານຄັ້ງທີ 2 ສະໄໝທີ 7 ແລະ ຊຸກຍູ້ວຽກງານຮອບດ້ານສະຫະພັນກຳມະບານແຂວງ. ຕອນເຊົ້າວັນທີ 14 ມີນາ 2017 ນີ້, ເມືອງເຊໂປນໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານຄັ້ງທີ 2 ສະໄໝທີ 7 ແລະ ຊຸກຍູ້ວຽກງານຮອບດ້ານສະຫະພັນກຳມະບານແຂວງຂຶ້ນຢ່າງເປັນທາງການ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໂດຍການເປັນປະທານຂອງທ່ານນາງ ພົມມາ ທອງເພັງ ຮອງປະທານສະຫະພັນກຳມະບານແຂວງ, ປະທານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ທະນຸເຄາະ, ທ່ານ ຄຳພອງ ໄຊທິບຸດ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງເຊໂປນ. ເຂົ້າຮ່ວມຮັບຟັງມີບັນດາທ່ານຫົວໜ້າຄະນະຫ້ອງການ, ຄະນະຮາກຖານ, ໜ່ວຍ, ໂຮງຮຽນ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມຢ່າງພ້ອມພຽງ. ທ່ານ ຄຳພອງ ໄຊທິບຸດ ໄດ້ໃຫ້ກຽດຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານກຳມະບານເມືອງໃນໄລຍະ 1 ປີຜ່ານມາໂດຍຫຍໍ້, ຊຶ່ງໄດ້ຍົກໃຫ້ເຫັນຜົນງານຫຼາຍດ້ານທີ່ພົ້ນເດັ່ນ. ທົ່ວເມືອງມີສະເກາະຮາກຖານ 58 ໜ່ວຍ, ມີສະມາຊິກກຳມະບານທັງໝົດ 834 ສະຫາຍ, ຍິງ 423. ໄລຍະຜ່ານມາໄດ້ປັບປຸງສຳເລັດແລ້ວ 26 ຮາກຖານ 55 ໜ່ວຍ. ຈາກນັ້ນທ່ານນາງ ພົມມາ ທອງເພັງ ກໍໄດ້ໃຫ້ກຽດຂຶ້ນແນະນຳບາງວຽກງານຮອບດ້ານສະຫະພັນກຳມະບານແຂວງ, ໂດຍສະເພາະວຽກງານໂຄສະນາ, ວຽກງານສື່ມວນຊົນ ກໍແມ່ນວຽກງານໜຶ່ງທີ່ສຳຄັນໃນການປຸກລະດົມພໍ່ແມ່ປະຊາຊົນໃຫ້ຮັບຮູ້ ແລະ ເຂົ້າໃຈກ່ຽວກັບຂໍ້ກຳນົດ, ກົດລະບຽບ, ກົດໝາຍ, ວຽກງານກຳມະບານຢ່າງກວ້າງຂວາງ. ວຽກງານຂະບວນການແຂ່ງຂັນ ແລະ ຍ້ອງຍໍ ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 2 ດີ 5 ເປັນເຈົ້າ ແລະ ເຜີຍແຜ່ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານຄັ້ງທີ 2 ສະໄໝທີ 7. ທັງນີ້ກໍເພື່ອໃຫ້ສະມາຊິກກຳມະບານທັງໝົດໄດ້ຮັບຮູ້ເຂົ້າໃຈກຳແໜ້ນກ່ຽວກັບຜົນສຳເລັດກອງປະຊຸມຄົບຄະນະບໍລິຫານງານຄັ້ງທີ 2 ສະໄໝທີ 7 ນຳໄປຈັດຕັ້ງເຜີຍແຜ່ໃນຮາກຖານໜ່ວຍຂອງຕົນ ຮັບຮູ້ຢ່າງກວ້າງຂວາງ, ໂດຍສະເພາະຂະບວນການແຂ່ງຂັນ 2 ດີ 5 ເປັນເຈົ້າ ໃຫ້ເປັນຂະບວນຟົດຟື້ນ.